ດຽວເປີດ ເປີດຕິ ไม่ได้ทำงานค่ะ หนูเปิดกิจการเป็นของตัวเองค่ะพี่ คนอย่างหนูไม่เคยทำงานค่ะ ประเทศลาวอะตาขาวจริง แต่ไม่เคยขอทานกินนะ แต่ประเทศไทยอะตาไม่ขาวแต่ขอทานแดกอะ คือไลฟ์สดของติ๊กต็อกค่ะ พี่คนนั้นอะเขาเข้าไปด่าคนลาว พอหนูเข้าไปดูไลฟ์สดของพี่ เขาขอขึ้นกับเขา เสร็จแล้วมีน้องคนหนึ่งอะพิมพ์เข้ามาว่าลาวตาขาวอะไรอย่างเงี้ย คือหนูหลุดอะพี่ หนูยอมรับเลย ประเด็นมันเดือดตรงที่เราบอกว่าขอทาน คือหนูอะพูดจริงค่ะพี่ แต่คือหนูจะบอกว่าประเทศไทยยังมีขอทานอยู่เลย พี่พูดอย่างเงี้ย พี่กลับไปดูประเทศพี่ก่อนไหม อะไรประมาณเนี้ยค่ะ คือมันมีจริงที่ทุกวันนี้ก็มี ก็อยากจะขอโทษค่ะ อยากจะขอโทษค่ะที่พูดไป หนูยอมรับว่าหนูผิด เพราะว่าหนูมาอยู่ประเทศไทยตั้งแต่อายุ 15 ประเทศไทยดีกับหนูมากค่ะ แต่คือแบบว่าที่หนูพูดไปคืออารมณ์ที่แบบว่ามันหลุดแล้วอะพี่ พูดตรงๆ ໂອ້ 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 ສະບາຍດີ ບ່າວເຕີຍພົນ. ສະບາຍດີ ສະບາຍດີ ບ່າວວິນກັນເນາະ. ມື້ນີ້ກໍຢູ່ກັບບ່າວພົນ Channel ຊ່ອງໃຜນີ້ ຊ່ອງໃຜນີ້ ຊ່ອງເພິ່ນ. ສະບາຍດີພີ່ນ້ອງ ມື້ນີ້ກໍສະບາຍດີພີ່ນ້ອງ. ມື້ນີ້ກໍຢາກມາຖາມ FC ບ່າວພົນ ບ່າວເຕີຍພົນກັບບ່າວວິນເນາະ ມີຄວາມຄິດຈັ່ງໃດ ເລື່ອງຫຍັງ? ກັບເລື່ອງສາວລາວຄົນນີ້ ສາວລາວອອກມາອາລະວາດນີ້ບໍ່? ແມ່ນ ອອກມາອາລະວາດ. ບ່າວວິນ ເຈົ້າເວົ້າກ່ອນດູ ເຈົ້າຄິດຈັ່ງໃດເຈົ້າ? ສ່ວນຕົວບ່າວວິນເນາະ ມັນແບບບໍ່ເໝາະສົມໃດ ບໍ່ຄວນເວົ້າດ້ວຍຊ້ຳ ແລ້ວກໍບໍ່ຄວນຄິດດ້ວຍຊ້ຳ ເລື່ອງນີ້ນະ ບໍ່ມີໃຜຊິກ້າຄິດໄດ້ເລື່ອງແບບນີ້. ມັນແບບວ່າ ມັນເຮັດໃຫ້ສັງຄົມນີ້ຮັບບໍ່ໄດ້ເດ້ ສິ່ງທີ່ມັນເກີດຂຶ້ນນີ້ນະ. ແມ່ນຢູ່ສິ່ງທີ່ເຈົ້າຂໍໂທດ ແຕ່ມັນບໍ່ຈົບໃດ ເພາະວ່າສິ່ງທີ່ເຈົ້າເວົ້ານະ ມັນຮຸນແຮງເກີນໄປ. ເຖິງຈະບໍ່ໄດ້ຂ້າ ບໍ່ໄດ້ຈີ້ໃຜກໍຢ່າ ແຕ່ວ່າຄຳພູດຄຳຈາຂອງເຈົ້ານີ້ ມັນແບບວ່າ ມັນເຮັດໃຫ້ພີ່ນ້ອງຄົນໄທນີ້ຮັບບໍ່ໄດ້. ແຕ່ຂະໜາດເຮົາເປັນຄົນລາວແທ້ໆເນາະ ເຮົາຍັງຮັບບໍ່ໄດ້ເດ້. ຄຳວ່າຂໍທານເນີ້ຍ ມັນເປັນຄຳທີ່ວ່າດູຖູກ ແມ່ນບໍ່ເຈົ້າວ່າ? ຂໍທານແດກພຸ້ນເດ້ລາວວ່າ. ນັ້ນແຫຼະ ມັນເກີນ. ຂ້ອຍຟັງໃນຄລິບດອກ ຄວາມຄິດຂອງເຈົ້ານະ. ຂ້ອຍວ່າ ຊິວ່າຈັ່ງໃດ ມັນ ເໝາະບໍ່? ມັນກະບໍ່ເໝາະແຫຼະ ໃຫ້ວ່າເໝາະກໍບໍ່ເໝາະແຫຼະເນາະ. ຕັດອະນາຄົດເຈົ້າຂອງຫັ້ນແຫຼະ ເວົ້າໄປແລ້ວກໍເຈົ້າຂອງເດືອດຮ້ອນ ຈູດຕົວເອງເນາະ. ໂຢ ທຸບໝໍ້ເຂົ້າໝໍ້ແກງ ຕັດອະນາຄົດ. ຄືວ່າຄວາມຄິດຂ້ອຍ ທຳງານ ເຮັດງານດີໆ ມີພັກອາໄສບໍ່ມັກເນາະ. ບໍ່ໄດ້ເຮັດງານເດ້ ເຂົາເຈົ້າຂາຍຂອງເອງເດ້ເຂົາວ່າ. ອໍ ເປີດກິດຈະການເປັນຂອງເອງ. ສະແດງວ່າເພິ່ນກໍຖືວ່າບໍ່ທຳມະດາເນາະ. ເພິ່ນຍາດອາຊີບຄົນໄທ ແບບວ່າເຮັດອີ່ຫຍັງ ເຂົາເອີ້ນວ່າ ທຳອາຊີບທີ່ຕ້ອງຫ້າມບໍ? ກົດໝາຍເພິ່ນ ນອກກົດໝາຍ. ນອກກົດໝາຍ ແບບວ່າມັນບໍ່ຄືບ້ານເຮົາເດ້ ບ້ານເຮົາບໍ່ຈັກຫວຽດຈັກແກວເຮັດໄດ້ເນາະ. ໂອ້ຍ ບ້ານເຮົາເຕັມໄດ໋. ແຕ່ວ່າປະເທດໄທນີ້ເພິ່ນຮັກສາ ບໍ່ໄດ້ ປະເທດເພິ່ນຢ່າງດີໄດ໋. ເພິ່ນກໍສະຫງວນໄວ້ຄົນບ້ານເພິ່ນຫັ້ນແຫຼະ ທຳມາຫາກິນເນາະ. ແຕ່ວ່າເຈົ້າເອົາປະເທດອື່ນມາທຳມາຫາກິນ ແລະ ຄົນໃນປະເທດຂອງຕົວເອງອະ ຊິເຮັດຫຍັງໄດ້ບັດນີ້ ແມ່ນບໍ່? ແມ່ນ ອັນນີ້ເພິ່ນເຮັດຖືກຕ້ອງໄດ໋. ຄືກົດໝາຍບ້ານເຂົາເປັນແນວນີ້ ຄຸ້ມຄອງ. ຂ້ອຍກໍເຫັນຕາມຂ່າວຫັ້ນແຫຼະ ຂ້ອຍກໍ ຢາກໃຫ້ເຈົ້າແລະນຳສະເໜີ ຂ້ອຍເຫັນ ທີ່ມີປະສົບການ. ຂ້ອຍເຫັນນຳຂ່າວເຂົາກໍວ່າ ໂອ້ ລາວກໍວ່າ ລາວກໍຂໍໂທດ ລາວວ່າອອກມາຂໍໂທດ ລາວວ່າ ລາວກໍ ລາວວ່າເວົ້າໄປໂດຍບໍ່ ລາວວ່າຄິດບໍ່ທັນ ມັນ ອາລົມ ອາລົມຊົ່ວວົກ ລາວວ່າ ອາລົມມັນຫຼຸດແລ້ວເນາະ ເພິ່ນວ່າ ມັນຫຼຸດແລ້ວ ລາວວ່າ ເຮັດຈັ່ງໃດ ລາວວ່າ. ແຕ່ຄັນເວົ້າເຖິງໃນໂລກຂອງຄວາມເປັນຈິງ ທີ່ເຮົາເຫັນວ່າການຂໍທານນີ້ ມັນຂໍບໍ່ໄດ້ ມັນຜິດກົດໝາຍ ແຕ່ວ່າຖ້າເຂົາເຫັນເຂົາຈັບໄດ້ຄົນໄທ. ແມ່ນໆໆ ຂໍທານບໍ່ໄດ້. ສ່ວນຫຼາຍນີ້ມີແຕ່ຄົນກຳປູເຈຍໄດ້ມາ. ແມ່ນ. ບໍ່ຈັກອຸ້ມລູກອຸ້ມຫຍັງມາ ເຂົາກໍຈັບ ໄລ່ຈັບແຖວປະຕູນ້ຳ ເຫັນບໍ່? ເຂົາໄລ່ຈັບ ຈັບແລ້ວກໍມາໃໝ່ພວກນີ້ກໍດີ. ມາ ເຂົ້າມາແລ້ວກໍມາສ້າງຄວາມເດືອດຮ້ອນລຳຄານໃຫ້ກັບຄົນໄທເນາະ ເປັນພາບພົດທີ່ບໍ່ດີ. ແບບວ່ານັກທ່ອງທ່ຽວຄືໂຕແບບວ່າມາທ່ຽວປະເທດໄທ ເຫັນ ເອົ້າ ທຳໄມປະເທດໄທແບບຈະເລີນຂະໜາດນີ້ ຍັງມີຂໍທານອີກ. ເຂົາກໍບໍ່ໄດ້ມອງໄດ້ວ່າເປັນກຳປູເຈຍ ເຂົາມອງວ່າເປັນຄົນໄທໄດ໋. ແມ່ນ ເພາະວ່າຢູ່ໃນປະເທດໄທເນາະ. ນັ້ນແຫຼະ ເປັນພາບລັກທີ່ມັນບໍ່ດີ ບໍ່ດີ ນີ້ຄື ອັບອາຍໄປເນາະ. ແຕ່ວ່າຖ້າວ່າເຮົາເຫັນຄົນໄທຂໍທານບໍ່ ເຂົາຊິເອີ້ນວ່າຂໍທານບໍ່ ເຮົາກໍບໍ່ຮູ້. ພວກທີ່ວ່າຜູ້ພິການທາງສາຍຕາທີ່ເພິ່ນຮ້ອງເພງ ເຫັນບໍ່? ອັນນັ້ນເພິ່ນມີໃບຢ່າງດີໄດ໋ນັ້ນ ຖືກກົດໝາຍເດ້ນັ້ນ. ຈັກຖືກບໍ່ຖືກ ຂະໜາດຄົນໄທເອງນີ້ນະ. ແມ່ນ. ເຂົາ ຄົນໄທເຂົາຈະມີ ບາງຄົນກໍຫຼິ້ນກີຕາ ແມ່ນ ຫຼິ້ນພິນ ແມ່ນ ບາງຄົນກໍຈະຮ້ອງເພງ. ຄືໃຊ້ ມັນກໍບໍ່ໄດ້ວ່າ ບໍ່ໄດ້ວ່າຂໍທານເດ້ ກະປ໋ອງໄປຕັ້ງແລ້ວນັ່ງຂໍບໍ່. ແຕ່ເຮົາເຫັນແບບນັ້ນ ແລ້ວກໍຈະມີບັດຫ້ອຍຄໍ. ຖືກຕ້ອງ. ຖືກຕ້ອງ. ແລ້ວກໍໃຊ້ສຽງ ບາງຄົນນີ້ສຽງມ່ວນໆເດ້. ມ່ວນໃດ ມ່ວນ ສຽງຮ້ອງດີ. ຄືເຮົາເຫັນ ແຕ່ວ່າຊິໄປຫານັ່ງຂໍຕາມຄົນຫຼາຍໆ ຕາມສະພານລອຍ ຕາມຫຍັງນີ້ ສ່ວນຫຼາຍຊິເປັນຂະເໝນ. ສ່ວນມາກຊິເປັນ ແຕ່ວ່າບ່າວເຕີຍພົນເປັນຫຍັງຄືບໍ່ຖ່າຍຄລິບລົງ ບໍ່ຢາກອັນນັ້ນເນາະ ແບບວ່າ ກໍແບບວ່າ ບໍ່ຢາກນຳສະເໜີໃຫ້ຄົນອື່ນ ມັນພາບບໍ່ດີເນາະ. ມຸມມອງທີ່ວ່າປະເທດໄທທີ່ເຮົາເຫັນນີ້ ເຮົາບໍ່ຢາກໃຫ້ ເພາະວ່າປະເທດເພິ່ນມັນແບບປະເທດທີ່ແບບວ່າສົມບູນເນາະ. ເຮົາມາຢູ່ບ້ານເພິ່ນ ເຮົາກໍຢາກນຳສະເໜີໃນເລື່ອງລາວດີໆຂອງບ້ານເພິ່ນເນາະ. ເຮົາກໍບໍ່ຢາກອັນນັ້ນ ແຕ່ວ່າຖາມວ່າເຮົາເຫັນບໍ່ ເຮົາເຫັນ ແຕ່ວ່າ ເຫັນຕາມສະພານລອກສະພານລອຍກໍມີ ເຫັນ ແຕ່ວ່າບໍ່ແມ່ນຄົນໄທ. ບໍ່ແມ່ນຄົນໄທ ສ່ວນມາກມີແຕ່ປະເທດອື່ນ. ແຕ່ ຕ່ວ່າຖາມວ່າ ຄືລາວເວົ້າວ່າຄົນລາວນີ້ບໍ່ຂໍທານກິນນີ້ ກໍບໍ່ແມ່ນຄວາມຈິງອີກເດ້. ບໍ່ແມ່ນ. ຖາມວ່າບ້ານເຮົາມີບໍ່ ກໍມີ ແຕ່ເຮົາເປັນຫຍັງຄືບໍ່ເວົ້າຊັ້ນນະ? ມີ. ແຕ່ເຮົາບໍ່ຢາກນຳສະເໜີໃນທາງທີ່ລົບ ທາງທີ່ມັນບໍ່ດີເຮົາກໍບໍ່ຢາກເວົ້າ. ເຮົາເວົ້າໃນສິ່ງທີ່ດີເດ້. ເຮົາເວົ້າສິ່ງທີ່ດີ. ຄົນເຮົາເລືອກເວົ້າໄດ້ເດ້ ບ່າວວິນ. ແມ່ນ. ເນາະ ແມ່ນບໍ່ ແຕ່ລະຄົນ? ແມ່ນ. ຄືມື້ນີ້ແຫຼະ ເຮົາເລືອກຊິໄປທາງໃດ ເຮົາເລືອກໄດ້. ຄືຕື່ນເຊົ້າມານີ້ ເຮົາຊິເລືອກກິນເຂົ້າກັບປົ່ນ ຫຼືກັບແຈ່ວກັບຜັກ ເຮົາເລືອກໄດ້. ເລືອກເອົາເນາະ ອັນໃດດີກວ່າກັນ. ອັນເຮົາມັກແນວໃດເຮົາກໍເລືອກ ແຕ່ວ່າຊິໄປເບິ່ງແຕ່ວ່າແນວມັນບໍ່ດີ ໄປຫາເບິ່ງແນວມັນບໍ່ດີ ມັນກໍບໍ່ອຶດ. ມັນມີເບິດທຸກຊອກທຸກມຸມໃນໂລກໃບນີ້. ແຕ່ວ່າເຮົາເລືອກຊິບໍ່ເວົ້າ. ຖາມວ່າບ້ານເຮົານີ້ມີບໍ່ ບ່າວວິນ? ກໍມີ. ມີ. ຍ່າງຫາຂໍເຂົ້ານຳເຮືອນນີ້ກໍບໍ່ອຶດ. ບໍ່ອຶດ. ແຖວບ້ານຂ້ອຍກໍຫຼາຍ. ຍ່າງ ແບກກະບົງ ໄອ້ກະຕ່າໄມ້ໄຜ່ ແລ້ວກໍມີໜໍ່ໄມ້ ໜໍ່ໄມ້ບົງ. ອັນນັ້ນຂໍເຂົ້າ ຂໍເຂົ້າເນາະ. ຫາຂໍຕາມຫຼັງເຮືອນ. ແຕ່ວ່າເປັນຫຍັງເຮົາບໍ່ຢາກຖ່າຍ ກໍຄືແບບວ່າມັນ ພາບລັກ ພາບລັກ ເຮົາກໍແບບບໍ່ຢາກໃຫ້ມັນ ບໍ່ຢາກໃຫ້ມັນທົ່ວໂລກຫັ້ນນະ. ບໍ່ຢາກໃຫ້ເຫັນແນວທີ່ມັນບໍ່ດີ ຄື ສິ່ງບໍ່ດີ. ຄືຈຸດໜຶ່ງທີ່ກ່ອນ ແມ່ນໃນເມືອງໃຫຍ່ເນາະ ກໍຊິເປັນຂະບວນການເລີຍທີ່ເຮົາຜ່ານ. ແມ່ນ. ຖ້າຂຶ້ນໄປເຮົາກໍຕ້ອງເຫັນ ແຕ່ວ່າໃນເມືອງນີ້ແຫຼະ ເຮົາບໍ່ຢາກເອີ່ຍຊື່. ອັນນັ້ນກໍຊິເປັນຂໍທານຫຼາຍ ທັງເດັກນ້ອຍ ທັງຜູ້ໃຫຍ່ຫຼາຍບ້ານເຮົານີ້. ແຕ່ວ່າເປັນຫຍັງບໍ່ຢາກເວົ້າ ບໍ່ຢາກນຳສະເໜີ ແຕ່ເຮົາກໍບໍ່ຢາກເວົ້າໃນສິ່ງທີ່ມັນບໍ່ດີຫັ້ນນະ. ເຂົ້າໃຈບໍ່? ບໍ່ດີເຮົາກໍບໍ່ຢາກເວົ້ານະ ບໍ່ຢາກເຜີຍແຜ່ປານໃດ. ໂອ້ ຄົນຂໍທານຈັ່ງຊີ້ມັນມີເບິດໃນໂລກໃບນີ້ນະ ມັນມີເບິດ. ບໍ່ວ່າແຕ່ປະເທດໃດມີເບິດແຫຼະ. ມີເບິດ. ບາງຄົນຖາມວ່າຢູ່ໄທເຄີຍເຫັນບໍ່ ຄົນທີ່ສະຕິບໍ່ດີກໍມີໃດ໋. ມີ ທີ່ຍ່າງຂໍເງິນກໍມີ ແຕ່ວ່າເຮົາກໍຕ້ອງແຍກແຍະວ່າເຂົາສະຕິບໍ່ດີ ເຂົາບໍ່ສົມປະກອບ. ແມ່ນ. ເຮົາຊິໄປວ່າ ເຂົາເປັນຄົນຄືກັນກໍບໍ່ແມ່ນ ແຕ່ເຂົາ ເຂົາບໍ່ມີຄວາມຄິດຄືເຮົາ ເຂົາບໍ່ໄດ້ຄິດໄດ້ຫາເຮັດເງິນເຮັດຄຳຄືເຮົາໄດ້ ເຂົາກິນແລ້ວກໍນອນ ບໍ່ຈັກຄິດອີ່ຫຍັງ ຄືສະຕິບໍ່ດີ. ບາງເທື່ອກໍເວົ້າຜູ້ດຽວຈັ່ງຊີ້ ຊິໄປເອົາຫຍັງ ໄປເລີຍເນາະ ກັບຄົນແນວນັ້ນຫັ້ນນະ. ກໍຢາກໃຫ້ແຍກແຍະ ບໍ່ແມ່ນວ່າຊິໄປຕັດສິນວ່າ ໂອ້ຍ ທຸກຍາກຈັ່ງຊີ້. ຄັນວ່າເວົ້າຈັ່ງຊັ້ນວ່າ ຄົນໄທຂໍທໍ້ຂໍທານ ປະເທດທີ່ຍາກຈົນແມ່ນບໍ່? ເຈົ້າຄືມາຫາງານ ມາເຮັດງານບ້ານເຂົາ ມາທຳມາຫາກິນຢູ່ບ້ານເຂົາ ຄືມາແຍ່ງອາຊີບເພິ່ນເນາະ. ເຈົ້າຄືບໍ່ຢູ່ບ້ານເຈົ້າຫັ້ນນະ ແມ່ນບໍ່? ມັນກໍ ນີ້ແຫຼະພີ່ນ້ອງເອີຍ ແຍ່ງອາຊີບບໍ່ພໍເນາະ. ມີແຕ່ວ່າເຮົາເຮັດຄລິບນີ້ຂຶ້ນມານີ້ ເຕືອນສະຕິພີ່ນ້ອງເຮົາຫຼາຍໆຄົນໄປ. ພີ່ນ້ອງຄົນລາວບ້ານເຮົານີ້ມາຢູ່ເມືອງໄທນີ້ ມີແຕ່ວ່າ ເຮັດຄວາມດີໄປ ເບິ່ງແລ້ວ ແລ້ວກໍໃຫ້ມີຄວາມຄິດເດ້ ໃຫ້ຄິດວ່າ ບໍ່ແມ່ນວ່າເຮົາອອກມາເວົ້າແລ້ວວ່າເຮົານີ້ມາດູຖູກຕົວເອງເນາະ ມັນບໍ່ແມ່ນ. ບໍ່ແມ່ນເດ້ ກໍຄືແບບວ່າຢາກໃຫ້ຄິດ ເວົ້າແລ້ວກໍໃຫ້ຄິດອີກມຸມໜຶ່ງ ໃຫ້ແບບວ່າ ເຕືອນສະຕິ ເປັນວ່າເຄສນີ້ໃຫ້ເບິ່ງເປັນຕົວຢ່າງ ເປັນຕົວຢ່າງ ເປັນຕົວຢ່າງ ໃຫ້ເບິ່ງເປັນຕົວຢ່າງ ຢ່າລຽນແບບ. ມັນດີຫຼືບໍ່ດີ ເຮົາກໍເບິ່ງວ່າຜົນກະທົບທີ່ຄົນລາວໄດ້ຮັບ. ແລະບັດນີ້ ທີແລກຂ້ອຍບໍ່ໄດ້ຄິດໄດ້ວ່າຊິໃຫຍ່ໂຕປານນີ້ ອອກຂ່າວ ໂອ້ ແຕ່ລະຊ່ອງ ອອກຊ່ອງ 7 ກໍຍັງອອກ. ໂອ້ຍ ຫຼາຍຊ່ອງ ຫຼາຍ ທຸກຊ່ອງ ທຸກຊ່ອງ ຊ່ອງໃຫຍ່ໆ ຊື່ໃຫຍ່ໆ ເຂົາ ທຸກຊ່ອງ ແມ່ນ ຖືວ່າບໍ່ທຳມະດາເດ້ເອື້ອຍຄົນນີ້. ທຳມະດາ ດັງສົມໃຈ ດັງສົມໃຈ ລາວຢາກດັງກະ ອ່ະ ຈັດໃຫ້ລາວ ພີ່ນ້ອງເອີຍ ໃຫ້ລາວດັງໄປສົມໃຈ. ທີແລກເຮົາກໍເຫັນໃນແອັບດຳແອັບແດງ ກໍເຫັນຢູ່ຄົນລົງຫຍັງ ເຮົາກໍບໍ່ໄດ້ວ່າຫຍັງ. ແລກໆ ຂ້ອຍເຫັນໃນຕິກຕັອກ ບໍ່ຄິດວ່າຊິບານປາຍຂະໜາດນີ້ນະ. ຂ້ອຍກໍບໍ່ໄດ້ຢາກເຮັດຂ່າວເຮັດຫຍັງລາວດອກ ຂ້ອຍກໍເຫັນແລ້ວວ່າ ຂ້ອຍວ່າ ບັດນີ້ພໍມາອອກສື່ໃຫຍ່ປຶບເນາະ ດັງ ບັດນີ້ ໂອ້ ດັງແຮງໄດ໋ ດັງອອກ ສະແດງວ່າຮັບບໍ່ໄດ້ສັງຄົມ. ດັງ ແຕ່ວ່າຄົນລາວເຮົາດັງ ດັງໃນທາງທີ່ເສື່ອມເສຍ ເສື່ອມເສຍ ມັນບໍ່ແມ່ນວ່າດັງໃນທາງທີ່ດີ. ອະນາຈານເພາະ ແບບວ່າ ໂອ້ ຄົນລາວເດ້ນີ້ ເພາະວ່າ ອ້າວ ຄົນລາວເຮົາບັດນີ້ກໍເສຍບາດໃດບັດນີ້. ເປັນຫຍັງແບບວ່າຄົນລາວເຮົານີ້ຄືແບບ ບອກວ່າ ໂອ້ ຄົນລາວເຮົາໄດ້ເປັນແຊ້ມໂລກເດ້ນີ້ ມັນໄປເຮັດອີ່ຫຍັງມາ ແບບນັ້ນນະ. ມັນຄົນຕ່າງປະເທດ ຫຼາຍປະເທດເຂົາຊື່ນຊົມເດ້. ໂອ້ ແບບທີ່ໜ້າຖືທຸງແຫ່ ດັງແບບນີ້ເນາະ. ນີ້ຄືລາວເດີນີ້ ເຮັດໄດ້ນີ້ລະດັບໜຶ່ງຂອງໂລກນີ້ ຂ້ອຍຢາກເຫັນຈັ່ງຊັ້ນນະ ຂ້ອຍບໍ່ຢາກເຫັນຊິ ຫຼິ້ນຟຸດບອນຊະນະ. ຂ້ອຍກໍຢາກເຫັນໄດ້ພາບນັ້ນໄດ໋ ເປັນນັກມວຍບໍ່ ເປັນຊ່າງບໍ່ຈັ່ງຊີ້ນະ. ແຊ້ມໂລກຈັ່ງຊີ້ນະ ແຊ້ມຊື່ນຊົມເນາະ. ເຮົາຊິຊື່ນຊົມໄດ້ບໍ່ ແຕ່ວ່າແຊ້ມແບບນີ້ນີ້ເຈົ້າຄວນຊື່ນຊົມບໍ່? ແບບນີ້ແຫຼະ ແບບວ່າດັງໃນທາງນີ້ແບບບໍ່ປານໃດ ດັງແບບນີ້ນະ. ບໍ່ໄຫວເນາະ ດັງແບບນີ້ກໍ ໂອ້ ຈູດຕົວເອງແຫຼະ ຕັດອະນາຄົດ. ຄັນວ່າຕະຫຼົກຕະເລັກອີ່ຫຍັງເຮັດໄປແບບຄອນເທັນຮາ ຍັງບໍ່ໄດ້ເດືອດຮ້ອນສ້າງຄວາມລຳຄານໃຫ້ໃຜກໍບໍ່ວ່າກັນເນາະ. ອັນນີ້ໄປເວົ້າສິ່ງທີ່ມັນບັ່ນທອນຈິດໃຈ ແບບວ່າລາວນີ້ເຈາະຈົງເລີຍນະ ແບບວ່າບຸກເຂົ້າດ່າຢ່າງດຽວນະ. ຄົນເຮົາແບບຊິໃຊ້ແຕ່ອາລົມມາຕັດສິນທຸກຢ່າງ ມັນກໍບໍ່ໄດ້ເດ້. ມັນຕ້ອງຄິດກ່ອນໄດ໋ ຊິເຮັດ ແລະບັດນີ້ຊິວ່າເຈົ້າໜ້າທີ່ໃຈຮ້າຍກໍບໍ່ແມ່ນນະ. ເຈົ້າຂອງເອງອະ ເຮັດເອງເນາະ. ບໍ່ ລາວ ຊິມາໂທດຄົນອື່ນບໍ່ໄດ້ເດ້. ຄືລາວກໍທ້າທາຍລະບົບຂະໜາດເດ້ ລາວບອກມາເລີຍ ລາວມາເລີຍ ລາວວ່າຂ້ອຍຢູ່ນີ້ ລາວວ່າ ລາວເກັ່ງເດ້. ແຕ່ວ່າຖ້າໃຜບໍ່ຖ້າ ໄປເລີຍເນາະ. ບໍ່ ຖ້າ ບອກທີ່ຢູ່ພ້ອມນະ. ວ່າຢູ່ ຖ້າຄົນໄທບັດນີ້ ຖ້າຄົນໄທ ຖ້າລະບົບໄທ. ຖ້າໃຜບໍ່ຖ້າມັນຕ່າງເດ້ເນາະ. ເປີດກິດຈະການຜິດກົດໝາຍບໍ່ພໍ. ຂ້ອຍນີ້ບໍ່ໄດ້ເປັນລູກນ້ອງໃຜເດ້ ລາວເວົ້າ. ຂ້ອຍ ຂ້ອຍເຮັດງານລາວ. ຂ້ອຍເປັນກິດຈະການຂອງຕົວເອງໂລດ ຂ້ອຍ ເປີດກິດຈະການ. ຂ້ອຍຢູ່ນີ້ ຢູ່ນີ້ແນ່ລະ ມາໂລດ ລາວວ່າ ມາໂລດ. ເຂົາກໍຈັດໃຫ້ໂລດແຫຼະ. ແຕ່ວ່າຕຳຫຼວດໄທເຮັດງານໄວເດ້. ໂອ້ຍ ເຈົ້າຖ້າໃຜບໍ່ຖ້າ ເຈົ້າຖ້າຄລິບມື້ນີ້ ມື້ອື່ນເຂົາໄປຈັບເຈົ້າແລ້ວ. ນັ້ນແຫຼະ ນັ້ນແຫຼະ ບາງຄົນກໍຈະຂໍຝາກໃຫ້ບ່າວເຕີຍພົນກັບບ່າວວິນນີ້ ຊີ້ທາງໄປພີ່ນ້ອງລາວເຮົານະ. ບໍ່ໄດ້ວ່າ ຢາກໃຫ້ ມີແຕ່ວ່າເຕືອນກັນນີ້ແຫຼະ. ມີແຕ່ເຕືອນພີ່ນ້ອງ ຜູ້ໃດເຫັນຄລິບນີ້ແລ້ວກໍຟັງເອົາເນາະ ກໍວ່າເອົາໄປຄິດພີ່ນ້ອງເອີຍ ແບບໃດມັນດີ ເນາະ ບໍ່ໃຫ້ເບິ່ງເປັນຕົວຢ່າງ ມັນບໍ່ດີ ເຮົາກໍບໍ່ຢາກໃຫ້ໄປເອົາໄປໃຊ້. ເຮົາກໍ ຖ້າວ່າເຮົາຄຽດເຮົາຮ້າຍເອື້ອຍລາວບໍ່ ເຮົາກໍບໍ່ໄດ້ຄຽດດອກ ແຕ່ວ່າເຮົາກໍບໍ່ໄດ້ມີຄວາມຂັດຂ້ອງໝອງໃຈດອກ ແຕ່ວ່າເວົ້າຈັ່ງຊີ້ມັນບໍ່ຖືກ. ມັນບໍ່ອຸ່ນໃຈປານໃດ ເຮົາກໍເນາະ ເປັນຄົນລາວຄືກັນ. ແລ້ວເຮົາກໍຢາກເວົ້າສູ່ພີ່ສູ່ນ້ອງຄົນບ້ານເຮົານີ້ມາທຳງານໃນເມືອງໄທນີ້ແຫຼະ ຢ່າເຮັດນຳເດີພີ່ນ້ອງເອີຍ. ຢ່າເຮັດເປັນຕົວຢ່າງ. ສິ່ງໃດທີ່ມັນດີ ເຮົາເຮັດໄປໂລດ ສິ່ງໃດທີ່ມັນຊິ ມັນເວົ້າມາແລ້ວມັນຜິດໃຈໝູ່ລະ ບໍ່ຕ້ອງເວົ້າ. ຕາບໃດທີ່ເຮົາຍັງທຳມາຫາກິນຢູ່ພື້ນແຜ່ນດິນເຂົານີ້ ເຮົາຕ້ອງຄິດສຳນຶກບຸນຄຸນເດ້ພີ່ນ້ອງ ຕ້ອງຮູ້ຈັກ. ແມ່ນ. ຕ້ອງຮູ້ຈັກໄດ້ວ່າ ຕ້ອງຮູ້ຈັກ ເຮົາມີກິນມື້ນີ້ເພາະໃຜ ເຮົາມີຄວາມສຸກມື້ນີ້ເພາະໃຜ ເຮົາຕ້ອງຄິດ ໄດ້ດີຍ້ອນໃຜ ເວົ້າງ່າຍໆຊະ. ແມ່ນວ່າໃດ ຄົນເຮົານີ້ຖ້າລືມບຸນລືມຄຸນນີ້ ເຂົາວ່າຫາກິນບໍ່ຂຶ້ນດອກ. ບໍ່ຂຶ້ນ ອະນາຄົດພ້ອມ. ສຸດທ້າຍແລ້ວກໍຈົບບໍ່ສວຍຄືແບບຊີ້ແຫຼະ. ຈົບ. ພີ່ນ້ອງໄທໃຈດີເດ້ເນາະ ບ່າວບົນເນາະ. ກໍໃຈດີ ກໍດີແຫຼະ ກໍຄົນລາວເຮົານີ້ ຄັນບໍ່ມີປະເທດໄທນີ້ ຈັກຊິໄປທາງໃດດອກ. ນັ້ນແຫຼະ. ທຳມາຫາກິນເນາະ. ຄັນເພິ່ນບໍ່ເຮັດຜິດນີ້ ແມ່ນບໍ່ລະ? ພີ່ນ້ອງໄທເພິ່ນບໍ່ໄດ້ອອກມາໂຈມຕີພີ່ນ້ອງບ້ານເຮົາງ່າຍໆເດ້ ແມ່ນບໍ່? ບໍ່ ເຈົ້າ ເຮົາໃນຄວາມຮູ້ສຶກສ່ວນໂຕເຮົາເດີ ໃນສາມປະເທດນີ້ ເອົາງ່າຍໆນີ້ ມີລາວ ມີພະມ້າ ມີຂະເໝນນີ້ ເຮົາວ່າຄົນໄທນີ້ຮັກລາວມາກທີ່ສຸດ ໃນຄວາມຮູ້ສຶກເຮົາເດ້. ໃນຄວາມຮູ້ສຶກສ່ວນໂຕ. ແມ່ນ. ເພາະວ່າລາວເຮົາສ່ວນມາກບໍ່ຄ່ອຍໄດ້ອອກມາແບບ ສັງເກດ ເຈົ້າສັງເກດເບິ່ງ ເວລາຜູ້ໃຫຍ່ຫຍັງເພິ່ນເວົ້າ ຫຼືວ່າອີ່ຫຍັງເພິ່ນເວົ້າ ສື່ຫຍັງອອກສື່ ເຂົາວ່າປະເທດລາວນີ້ເປັນປະເທດທີ່ບ້ານພີ່ເມືອງນ້ອງ ເຂົາວ່າ. ແຕ່ວ່າຖ້າເປັນປະເທດອື່ນນີ້ ເຂົາວ່າປະເທດບ້ານໃກ້ເຮືອນຄຽງ ເຂົາຊິເວົ້າຈັ່ງຊີ້ເດ້ ຄວາມແຕກຕ່າງທີ່ເຂົາສື່ອອກມາຈາກຄຳເວົ້າ. ແບບວ່າເພິ່ນຮັກແພງ ແບບວ່າເພິ່ນເອັນດູເຮົາແຫຼະເນາະ. ແບບວ່າ ແບບວ່າລາວກັບໄທກໍເວົ້າສຳນຽງຄືກັນເນາະ ແມ່ນ ຄົນອີສານ. ແມ່ນໆ ແບບວ່າເຮົາເຫັນແລ້ວກະມີຄົນມາເວົ້າຈັ່ງຊີ້ ມັນກໍບໍ່ຄັກແຫຼະພີ່ນ້ອງ. ບໍ່ຄັກເນາະ ອອກສູ່ ບໍ່ແມ່ນວ່າເຮົາອອກມາປົກປ້ອງເດ້. ສົມມຸດວ່າເຮົາໄປຮ້ານຄ້າຊັ້ນເນາະ ເພິ່ນກຳລັງເບິ່ງຂ່າວແມ່ນບໍ່? ໂອ້ ຂ່າວຄົນລາວເດ້ນີ້ ນີ້ໆໆ ຄົນນີ້ແຫຼະນີ້ ດ່າເຮົານີ້ ວ່າຂໍທານນີ້ ເຈົ້າຜູ້ໄປຍ່າງຊື້ຂອງແມ່ນບໍ່? ເຈົ້າກໍຂາຍໜ້າ ອາຍແລ້ວເດ້ເຈົ້າ. ອາຍແລ້ວເດ້ ອາຍແລ້ວ ເພາະວ່າເຮົາເປັນຄົນລາວ ຄົນລາວເນາະບັດນີ້. ເພິ່ນບໍ່ໄດ້ເວົ້າເຮົາ ແຕ່ວ່າມັນອອກຄົນລາວເນາະບັດນີ້. ແມ່ນ ອອກຄົນລາວ ມັນເສຍໝົດເດ້ ເສຍໝົດ. ແຕ່ວ່າພີ່ນ້ອງຄົນໄທເພິ່ນຕັດສິນດອກວ່າຜູ້ໃດຜິດຜູ້ໃດຖືກ ເພິ່ນບໍ່ໄດ້ເໝົາລວມດອກ. ເພິ່ນບໍ່ໄດ້ເໝົາລວມເນາະ ເພິ່ນບໍ່ໄດ້ເໝົາລວມ ແຕ່ວ່າເຮົາຮູ້ສຶກເອງ. ໂອ້ຍ ເນາະ ຄວາມຮູ້ສຶກເນາະ ບ່າວໄຕພົນຈະວ່າບໍ່? ມັນບໍ່ດີ ເຮົາກໍບໍ່ຢາກໃຫ້ເຮັດແມ່ນບໍ່ລະ? ມີແຕ່ວ່າບອກກັນແຫຼະ ຄົນລາວບ້ານເຮົາຟັງຄວາມກັນພີ່ນ້ອງເອີຍ. ສິ່ງໃດດີ ສິ່ງໃດບໍ່ດີ ເຮົາກໍຄິດໄດ້ແຫຼະພີ່ນ້ອງ. ຕ່າງຄົນຕ່າງໃຫຍ່ແລ້ວກໍຢ່າໄປເຮັດ ຢ່າໄປສ້າງຊື່ສຽງທີ່ມັນແບບວ່າລົບໆເນາະ. ລົບໆ ມາຢູ່ບ້ານເພິ່ນກໍຢູ່ໃນກອບ ຢູ່ໃນຂໍ້ກຳນົດທີ່ເພິ່ນວາງ ເຮັດ ວາງໄວ້ໃຫ້ເນາະ. ບໍ່ຕ້ອງໄປອອກນອກลู่ນອກທາງດອກ. ເຮົາມີພື້ນທີ່ທຳມາຫາກິນ ມີວຽກເຮັດງານທຳ ມັນກໍດີແລ້ວພີ່ນ້ອງເອີຍ. ໄປບ້ານເຮົາໄປຫາຢູ່ນຳຫວຽດນຳຈີນ ມັນຍັງໂກງຮອດຄ່າແຮງ ເພາະມັນບໍ່ໃຫ້ໄປຫາຢູ່ນຳມັນເນາະ. ແມ່ນບໍ່ ບ່າວວິນເນາະ? ແມ່ນໆ ມີຫຍັງຢາກຝາກ FC ບໍ່? ຝາກພີ່ນ້ອງເຮົາບໍ່ເຈົ້າ? ກໍນັ້ນແຫຼະເນາະພີ່ນ້ອງເນາະ ກໍຄືບໍ່ຢາກໃຫ້ເບິ່ງ ບໍ່ຢາກໃຫ້ອັນເປັນຕົວຢ່າງເນາະ. ບໍ່ດີເນາະ ມັນບໍ່ດີ. ໃຫ້ເຮັດແຕ່ດີໆໄປ ໃຫ້ເຮັດແຕ່ສິ່ງດີໆໄປເນາະພີ່ນ້ອງເນາະ. ອັນໃດເຮົາເຮັດແລ້ວເຮົາຢູ່ໄດ້ແລ້ວເຮັດໄປ. ແມ່ນ. ອັນໃດເຮັດແລ້ວມັນຈູດຕົວເອງນະ ຢ່າໄປເຮັດນະ. ແມ່ນ. ຈູດເຮືອນເຈົ້າຂອງ ຈູດເຮືອນເຈົ້າຂອງ ພາສາບ້ານ ບໍ່ໄຫວເດ້ເນາະ. ເຈົ້າຂອງໄດ້ ບໍ່ຢູ່ເດ້ບັດນີ້ ເຈົ້າຂອງໄດ້ເຮືອນສອງຊັ້ນເນາະ. ສຸດທ້າຍເຫຼືອຊັ້ນດຽວກໍບໍ່ໄຫວເດ້. ບໍ່ເຫຼືອຕິ ບໍ່ເຫຼືອຕິເນາະ ຈູດແລ້ວເນາະ ຈູດແລ້ວ ແບນລິດເດ້ຂ້ອຍວ່າ. ແບນ ຫາບໍ່ໄດ້ແລ້ວ. ໂອ້ຍ ຈັກ 4-5 ປີ ຫຼື 10 ປີກໍບໍ່ຈັກແລ້ວ ຂ້ອຍກໍບໍ່ຮູ້ຄືກັນ. ກໍອາດຈະ ເຂົາກໍແບກລິດ ເຂົ້າມາບໍ່ໄດ້ເລີຍ ເພາະວ່າເຈົ້າທຳຜິດເດ້ ລົງໂທດເຈົ້າແລ້ວເນາະ. ເຈົ້າທຳເກີນນອກເໜືອສິດ ແລ້ວກໍໄປແຍ່ງອາຊີບ ເປີດກິດຈະການອີ່ຫຍັງ. ແຕ່ເຂົາ ຂ້ອຍເຫັນໃນຂ່າວແລ້ວ ຂ້ອຍກໍບໍ່ຮູ້ດອກ. ຂ້ອຍເຫັນໃນຂ່າວທີ່ເຂົາເວົ້າວ່າ ໂອ້ ປານນັ້ນບໍ ຂ້ອຍວ່າ. ກໍ ເຮັດອັບອາຍຂາຍຂີ້ໜ້າແທ້. ຄືວ່າຢູ່ໝ່ອງໜຶ່ງແລ້ວກໍໄປຢູ່ໝ່ອງໜຶ່ງນະ ຄືແຈ້ງເຮັດງານຢູ່ໝ່ອງນີ້ ແຕ່ມາຢູ່ພີ້ຫັ້ນນະ. ກໍຂ້າມເຂດຂ້າມຫຍັງໄປແລ້ວ ເນາະ. ມັນກໍຜິດ ໜ້າຊິຜິດຫຼາຍຂໍ້ຫາຢູ່. ແຕ່ເພິ່ນນີ້ເປັນເຖົ້າແກ່ເລີຍແມ່ນບໍ່? ຈັກແລ້ວ ເຂົາເປີດກິດຈະການຂາຍເອງລາວ ກໍຊິເປັນເຖົ້າແກ່ແລ້ວ ລາວເວົ້າເອງລາວ ເນາະ. ເປີດກິດຈະການກໍລາວອາດຈະມີຜົວຄົນໄທຫຼືເປົ່າ? ບໍ່ແນ່ໃຈ. ແຕ່ຊັ້ນເຮົາເປີດກິດຈະການບໍ່ໄດ້ເດ້. ບໍ່ກ່ຽວໄດ໋ ເຈົ້າມີຜົວຄົນໄທ ເຈົ້າມີຜົວຄົນໄທ ເຈົ້າກໍມີຜົວຄົນໄທ ເຈົ້າກໍເຮັດບໍ່ໄດ້ໃນກົດໝາຍ. ເຮັດໄດ້ຈັ່ງໃດ? ເຈົ້າມີຜົວ ສົມມຸດວ່າເຈົ້າມີຜົວ ເຈົ້າຕ້ອງໄປເປັນລູກຈ້າງຜົວເຈົ້າອີກ. ຖ້າວ່າມີຜົວແລ້ວໃຫ້ຜົວເຈົ້າເປີດຮ້ານແລ້ວ ຜົວເຈົ້າກໍຕ້ອງໄປຈົດທະບຽນພານິດອີ່ຫຍັງ ແບບຂໍເຈົ້າມາເປັນລູກຈ້າງຢູ່ນຳກັນໄດ້. ແມ່ນໆ ແຕ່ເຈົ້າມີຜົວຄົນໄທນີ້ ຜົວເຈົ້າກໍຕ້ອງມີເງິນທີ່ຈະຕ້ອງຈົດທະບຽນກັບເຈົ້າ ຕ້ອງມີເງິນເທົ່ານັ້ນເທົ່ານີ້ໄດ໋ ກົດໝາຍບັດເຂົາເຖິງຊິເອົາເຈົ້າມາເປັນເມຍໄດ້ ເຖິງວ່າເອົາເມຍຕ່າງປະເທດໄດ້. ບໍ່ແມ່ນວ່າບໍ່ມີເງິນກໍຊິຈົດໄດ້ໃດ໋. ກໍຕ້ອງມີເງິນໃນບັນຊີເທົ່ານັ້ນເທົ່ານີ້. ໄລຍະຈັກປີແລ້ວເງິນກ້ອນນັ້ນຢູ່ຫັ້ນ ຕ້ອງມີລາຍໄດ້ປີລະເທົ່າໃດໃດ໋. ນີ້ບ່າວພົນບໍ່ຮູ້ເດ້ພີ່ນ້ອງເນາະ. ມັນຈັ່ງໄດ້ເດ້ ການທີ່ວ່າມີເມຍຕ່າງປະເທດຈັ່ງຊີ້. ແຕ່ບັດນີ້ຄັນມີເມຍແລ້ວ ຊິໃຫ້ເມຍເຈົ້າໄປເຮັດອັນນີ້ນີ້ ມັນຊິເຮັດໄດ້ຕິ? ແມ່ນເຈົ້າເປັນຜົວເມຍເນາະ ເຈົ້າບໍ່ໄດ້ມາເຮັດງານເນາະ. ແຕ່ວ່າຢູ່ໃນຄອບຄົວໄດ້ເນາະ ຊັກຜ້າຊັກແພ ຜົວເມຍ ທຳມະຊາດ ແຕ່ວ່າຊິໄປເຮັດງານຈັ່ງຊີ້ ມັນກໍບໍ່ໄດ້ແລ້ວ. ນອກພື້ນທີ່ເນາະ. ຄືເຈົ້າມີຜົວຄົນໄທ ເຈົ້າຈົດທະບຽນສົມລົດແມ່ນບໍ່? ກໍອີກຕ່າງຫາກ ຖ້າເຈົ້າໄປເຮັດງານ ເຈົ້າກໍຕ້ອງໄປເຮັດບັດແຮງງານຕ່າງຫາກ. ມັນກໍຊິກ່ຽວຫຍັງ ມັນຄົນລະກໍລະນີ ຄົນລະວາລະ. ກໍຊິແນວນັ້ນແຫຼະ. ກໍຊິໄປເປີດຫາເອງມັນກໍບໍ່ໄດ້ແຫຼະເວີຍ. ຈະໄດ້ຈັ່ງໃດ ນອກຈາກວ່າເຈົ້າຢູ່ຈົນຄົບກຳນົດ ໄດ້ເປັນຄົນເຖົ້າຄົນໄທ ກໍຈັ່ງວ່າກັນບາດນີ້. ຊິແນວນັ້ນແຫຼະ ເນາະ. 3 ເດືອນເຂົາກໍໄປລາຍງານໂຕໄດ້ເທື່ອໜຶ່ງໄດ໋. ຄືບັດ MOU ເຮົານີ້ແຫຼະ. ຕ້ອງໄປລາຍງານໂຕຕໍ່ ຕມ ບັດສົມລົດນະ. ເຄີຍເຫັນຢູ່ ໃຜເຫັນດອກຫວາ? ຂ້ອຍບໍ່ເຄີຍເຫັນວ່າ ໂຕໄອ້ທະບຽນສົມລົດນີ້ ບໍ່ເຄີຍເຫັນຈັກເທື່ອ. ກໍພາສປອດເຮົານີ້ແຫຼະ ແຕ່ວ່າຈັກຊິຈົດແບບໃດ. ບໍ່ ນັ້ນວ່າ ເຄີຍເຫັນຢູ່ ເນາະ ພີ່ນ້ອງ ກະບໍ່ໃຫ້ເບິ່ງເປັນຕົວຢ່າງເນາະ ບ່າວເດພົນເນາະ. ກະບໍ່ມີຫຍັງຫຼາຍເນາະ ກະຊິໄດ້ລາພີ່ລານ້ອງໄປແລ້ວເນາະ ສຳລັບບ່າວພົນ Channel ກໍໄດ້ເນາະ. ມີແຕ່ວ່າມາເບິ່ງບ່າວວິນນີ້ແຫຼະ ລາວບໍ່ມີຫຍັງດອກ ອັນນີ້ ບາງເທື່ອລາວກໍເຕັ້ນແຖວກ້ວຍ ບໍ່ສ້າງຄວາມເດືອດຮ້ອນລຳຄານໃຫ້ໃຜ. ຂ້ອຍບໍ່ໄດ້ສ້າງຄວາມເດືອດຮ້ອນນະ ບາງທີຂ້ອຍກໍນຸ່ງຜ້າສະໂຫຼງ ນຸ່ງເສື້ອຂາດໆ ເຂົ້າໄປໃນປ່າກ້ວຍບໍ່ໄດ້ຂ້ອຍ. ແຕ່ວ່າຂ້ອຍຊິເຕືອນໃຫ້ຈະໄປເຮັດໝ່ອງສາທາລະນະ ເຮັດ ບໍ່ໄດ້ສາທາລະນະໃນປ່າກ້ວຍນີ້ ບໍ່ໄດ້ອອກຖະໜົນເດ້ຂ້ອຍ. ຢ່າໄປເຕັ້ນໃນຖະໜົນນະ ຈັບເດ້. ບໍ່ແມ່ນແນວໃດ ອະນາຈານເດ້. ຂ້ອຍບໍ່ໄດ້ເຮັດແນວນັ້ນ. ເຕັ້ນໃນຫ້ອງອີ່ຫຍັງ ເຈົ້າໜ້າບ້ານເຮົານີ້. ຊັ້ນກໍບໍ່ມີຫຍັງເນາະ ຊິລາພີ່ລານ້ອງໄປກ່ອນເນາະ ບ່າວເດພົນເນາະ. ມີຫຍັງ ສະບາຍດີ ແລ້ວກໍ ສະບາຍດີ ແລ້ວກໍຝາກ ສະບາຍດີເນາະ ບ່າວເດພົນກັບ FC ບ່າວພົນແດ່ ເນາະ ເຂົ້າໄປອັນຕິດຕາມຊ່ອງບ່າວວິນ ຊ່ອງບ່າວວິນເນາະ ວິນບ່າວລາວ ແລ້ວກໍເຕີຍພົນ Channel ພີ່ນ້ອງ. ຝາກແດ່ເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງ.